ແຊບຫຼາຍເດ້ເນາະ. ໃສ່ໜ້ອຍແຊບໜ້ອຍ. ຖືໄດ້ລະ ເພິ່ນຖືປືນໄປນຳບໍ່? ກໍໄກນະ ຂົມ ບໍ່ໄດ້ຄື ຂົມອຳລຳເລີຍເນາະ. ບໍ່ໃຫ້ເວົ້າ ຈັບເປັນໄອ້ໝໍນີ້ ບໍ່ໃຫ້ເວົ້າຫຍັງ. ທັກທາຍສະບາຍດີຕອນເຊົ້າໆທຸກຄົນ. ຄືມື້ນີ້ນາຍພານເອງກະຊິໄດ້ເດີນປ່າກັບທີມງານນະ ແຕ່ວ່າຕອນນີ້ລໍທີມງານເພິ່ນມາ ເພິ່ນບໍ່ທັນມາຮອດ. ຄືເຮົາໄປຮອບນີ້ນີ້ ໄປກັນຫຼາຍຄົນນະ ປະມານ 10 ປາຍຄົນ ທີມງານຄົນຫາກິນນີ້ຄົບ ນານໆເຮົາຊິໄດ້ເດີນທາງຮ່ວມກັນ. ນີ້ຮອດແລ້ວ ສ່ວນພານທອງກັບແມ່ທັບກຸ້ງນີ້ໄປກ່ອນແລ້ວ. ເອົາ ຕອນນີ້ກະຮອດເຮືອນພານໃຫຍ່ແລ້ວ ເຮົາກະເລີ່ມຊິອອກເດີນທາງ. ເຄື່ອງຂອງນີ້ເຕັມລົດເລີຍນະ ເຄື່ອງຂອງ. ໂອ້ຍ ສະຫວາດສະເຫວີຍ. ຈັ່ງໃດ ເຈົ້າບໍ່ໄດ້ໄປບໍ່? ສ້າງລໍ້ບານກັບເສົາໜ້ານີ້ ເພິ່ນຊິຕັ້ງເສົາໜ້າ. ຄິດວ່າຊິໄດ້ຂຶ້ນນຳກັນ. ໂອ້ ກໍຢາກຂຶ້ນນັ້ນແຫຼະ. ໃຈຂ້ອຍເບິດເທົ່ານັ້ນ. ເອົາ ຖືວ່າພານໃຫຍ່ນີ້ບໍ່ໄດ້ຂຶ້ນນຳຮອບນີ້. ຄືເຮົາຊິເດີນທາງໄປກ່ອນນະ ແລ້ວກະສ່ວນພານຮຽງເພິ່ນຂັບລົດໄຖນຳຫຼັງ. ເຄື່ອງຂອງນີ້ກໍ ໂອ້ຍ ຫຼາຍທຸກຄົນ ພໍດີເຕັມລົດນະ. ໄປຮອບນີ້ນີ້ ທີມງານເຮົາກໍບໍ່ຄົບ ທີແລກວ່າຊິຄົບນະ ກໍຄືພານໃຫຍ່ເພິ່ນກໍຕິດທຸລະຄືເກົ່າ. ງານເຮົາ ໂອ້ ເຕັມລົດເລີຍ. ທີມງານເຮົາຂຶ້ນກ່ອນແລ້ວ ສ່ວນນາຍພານກັບບ່າວຍ່າຍ່າງຕາມຫຼັງ. ໂອ້ ເຫິງໆມາຂຶ້ນນີ້ເປັນຕາເມື່ອຍຂະໜາດ ແຖມມັນແດດອີກນະ. ເອົາ ຕອນນີ້ກະຂຶ້ນມາຮອດຫຼັງພູເປັນທີ່ຮຽບຮ້ອຍແລ້ວ. ບັດນີ້ກະທີມງານເຮົາຊິກຽມສິ່ງກຽມຂອງນະ. ນີ້ກະຄືສັງກະສີຂອງພານປ່າເພິ່ນ ເພາະວ່າເພິ່ນສ້າງທີ່ພັກໃໝ່ ແຕ່ວ່າບໍ່ທັນໄດ້ມຸງຫຼັງຄາ. ກະເລີ່ມເຂົ້າສູ່ລະດູໜ້າຝົນແລ້ວ ເພິ່ນກະເລີ່ມຂົນເຄື່ອງຂົນຂອງຂຶ້ນນຳ. ເຂົາວ່າແຕ່ຊິເອົາສັງກະສີໄປມຸງ ໄປທາງນັ້ນ ເລື່ອງເອົາໄປ ເຮັດໄມ້ນອນ ໄມ້ບໍ່ແມ່ນຄື ທີມງານເຮົາກະຍ່າງ ແລະ ສ່ວນທີ່ອ້າຍເພິ່ນເດີນທາງມາຈາກນະຄອນປາກເຊກະ ເພິ່ນຂີ່ລົດນະ ເພາະວ່າເຮົາເຄີຍຂຶ້ນຕະຫຼອດແຫຼະ ຍ່າງມັນບໍ່ຄ່ອຍເມື່ອຍ. ພຸ້ນ ທີມງານເຮົາ ບໍ່ວ່າຊິເປັນພານທອງ ແມ່ທັບກຸ້ງ ບ່າວຍ່າກະເດີນ ກຳລັງວິດຫຼັງພູນະ. ໂອ້ ກະໄຄແນ່ ແຕ່ວ່າເປັນຄຶ້ມໆ ຄືຝົນຊິຕົກ. ນີ້ ຝົນຕົກງວດກ່ອນນີ້ ນ້ຳນີ້ເລີ່ມຄ້າງຕາມໂບກຕາມໜອງແລ້ວນະ. ແຕ່ວ່າອຶ່ງນີ້ກະ ບາງຄົນກະໄດ້ນຳແລ້ວໃດ໋ ແຕ່ວ່າມັນອອກບໍ່ທັນຫຼາຍ ເພາະວ່າກົດເກນຂອງທຳມະຊາດຫັ້ນ ຖ້າວ່າຟ້າບໍ່ຮ້ອງ ຟ້າບໍ່ແຕກແຫຼະ ອຶ່ງມັນບໍ່ຄ່ອຍອອກ ແຕ່ກະພໍໄດ້ຈັບຢູ່. ເອົ້າ ກຳລັງຮອດດ່ານໝິ່ນທຸກຄົນ. ໂອ້ຍ ໝາກເດືອຍໄກ່ຫຼາຍອີ່ຫຼີນີ້. ຖ້າວ່າ FC ຢາກເຫັນຈະໆ ແຈ້ງໆ ໝາກເດືອຍໄກ່ ນີ້ຄືເດືອຍໄກ່ດ່ານ ຊິຕ່າງຈາກເດືອຍໄກ່ດົງ ແຕ່ວ່າລົດຊາດມັນກະຄືກັນຫັ້ນແຫຼະ ຕ່າງແຕ່ວ່າໜ່ວຍນ້ອຍໜ່ວຍໃຫຍ່. ຖ້າວ່າເດືອຍໄກ່ດົງນີ້ມັນຊິໜ່ວຍໃຫຍ່ສ່ຳນິ້ວກ້ອຍ. ຫຼັງຈາກພັກຜ່ອນແລ້ວກະເຮົາຊິເດີນທາງຕໍ່ທຸກຄົນ ແຕ່ວ່າທີມງານຂະບວນລົດເຮົານີ້ກະບໍ່ທັນມານະ. ໄປ ຕອນນີ້ກະຮອດລະຫັງແລ້ວ ຕອນນີ້ກະຮອດລະຫັງແລ້ວ ໄປກິນນ້ຳກ່ອນ. ໃຜຜ່ານໄປກາຍມານີ້ກະຂາດບໍ່ໄດ້ໂລດນະ ນ້ຳຄຳໃນນີ້ ກິນນີ້ ໂອ້ຍ. ມີຈອກກິນໂດຍສະເພາະ. ນີ້ຄືຮວກຂີ້ຄັນຄາກນະ. ໂອ້ ຂຽດຕາອວນນີ້ຕົກມາກາງຄືນນີ້ ແຖວນີ້ ຕາມສາຍແມ່ນ້ຳນີ້ກະຮ້ອງຫຼາຍ. ຕົ້ມສົ້ມໆກິນນີ້ຄັກເດ້. ນ້ຳມັນກໍເລີ່ມຂາດວັງແຫຼະ ຂຽດມັນກໍເລີ່ມຫາຢູ່ຕາມຮິມນ້ຳ ຮິມ ຖ້າວ່າຂຽດຮ້ອງກາງເວັນນີ້ ບາງຄັ້ງຝົນອາດຕົກເດ້. ສ່ວນມາກຂຽດຕາອວດນີ້ ກາງຄືນມັນຊິຮ້ອງ ນີ້ມັນຮ້ອງກາງເວັນ ແຕ່ຟ້ານີ້ສີຄຶ້ມໆ. ນີ້ກະໝໍ້ຊິຮອດຖຽງນາເຮົາແລ້ວນະ ກຳລັງຫວິດດ່ານຍົນ ຍັງອີກປະມານ 1 ກິໂລ ກະຮອດຖຽງນານ້ອຍເຮົາ. ຄືມື້ນີ້ນີ້ ທີມງານເຮົານີ້ຊິພັກຢູ່ຖຽງນານ້ອຍກ່ອນ ຕື່ນເຊົ້າມາແລ້ວກະຊິເດີນທາງລົງສູ່ສາຍແມ່ນ້ຳເຊນວນ ບ່ອນທີ່ອຸດົມສົມບູນ ແລ້ວກະລວມທັງໝາກໄມ້ສຸກຢູ່ແຖວເຂດຕາມຈ້າຍແມ່ນ້ຳເຊນວນນະ. ເພາະວ່າລອບກ່ອນທີມງານເຮົາມານີ້ກະ ເພິ່ນວ່າເດືອດທຸກຄົນ ແຕ່ວ່ານາຍພານບໍ່ໄດ້ມາ ກະເລີຍພຸ້ນແຫຼະ ບ່ອນເຄີຍກິນເຄີຍຢາກ. ເຮົາລົງເຊນວນນີ້ ເຖິງຊິບໍ່ໝານ ຢ່າງໜ້ອຍເຮົາກະ ກັບເຂົ້າບໍ່ຂາດແລງ ແກງບໍ່ຂາດໝໍ້ ກະຄືເຮົາໃສ່ມອງກະພໍໄດ້ຢູ່ໄດ້ກິນ. ລະດູນີ້ກະເຮົາຕ້ອງອາໄສນ້ຳ. ຜັກເຮົານີ້ກະເລີ່ມຂຽວແລ້ວທຸກຄົນ ແຕ່ວ່າໜ້າເສຍດາຍນະ ທີ່ວ່ານາຍພານຫວ່ານຖີ່ໂພດ ແຕ່ພຸ້ນນານນະຫັ້ນ ເຮົາກະໄປບົງນຳ ເພາະວ່າຕົ້ນມັນກະຄືນາຍພານເວົ້າ ບໍ່ທັນໃຫຍ່ປານໃດ. ນີ້ຄືຜັກກາດດອກ ເຮົາລວກກິນກັບປົ່ນກັບແຈ່ວນີ້ກະໄດ້ເລີຍ ມັນຖີ່ເກີນນະ. ນາຍພານປູກຊອງໜຶ່ງ ສອງທິດທີ່ວ່າບໍ່ໄດ້ມາໃນຖຽງ. ເອົາ ຕອນນີ້ເຮົາກະປູກເປນາງຫາງເສັດເປັນທີ່ຮຽບຮ້ອຍແລ້ວນະ ມີແຕ່ເຮົາຊິປິດໄຟບັດນີ້ທຸກຄົນ. ແຈ້ງແລ້ວນະ ບັດນີ້ມີແຕ່ເຮົາຊິໄດ້ເລາະເມືອທັບພຸ້ນແຫຼະ. ນັ່ງຫ້າງຄືນນີ້ກະບໍ່ມີຫຍັງເຂົ້າ ແຕ່ວ່າບໍ່ຮູ້ວ່າມັນເຂົ້າມື້ໃດນະ ຕົ້ນໝາກພ້າວກະ. ນົກໜູກໍຮ້ອງ ເພາະວ່າອາກາດມັນເຢັນທຸກຄົນ. ຕົກມາຊ່ຳ 4-5 ໂມງເຊົ້ານີ້ ໂອ້ ເຢັນຂະໜາດ. ກະຮອກກະແຕກະບໍ່ພໍນະ. ໄປ ມີແຕ່ເຮົາຊິເລາະກັບ ເພາະວ່າມື້ນີ້ຄືນາຍພານເວົ້າ ເຮົາຊິຍ້າຍລົງເຊນວນ. ທີມງານເຮົາກໍມາແລ້ວ ໂອ້ ຍັງແຕ່ພານທອງກັບບ່າວຍ່າ. ນົກໜູປູປີກະ ມັນອ່ອນໄກ່ລາວ. ໂອ້ຍ ກຳລັງແຕ່ ທາງທ່ຽງເຮັດບໍ່ໄດ້ກໍມີແຕ່ວ່າບໍ່ທັນໄດ້ເກາະຊ້ຳ ບໍ່ເກາະຈະໄດ້ລູກມັນໄປ. ເຈົ້າໄປຍ່ຽງ ເຈົ້າໄປຍ່ຽງຢູ່ບໍ່ກະຖາງ? ໄປເດ້ ແລ້ວບັດນີ້ເດ້ໄດ້ມາ. ໂອ້ ໄດ້ອັນນັ້ນນີ້ຕົວໜຶ່ງ ແລ້ວກະບາງສາມ. ໂອ້ ແລ່ນຢູ່ໃນວັງອິນຫັ້ນແຫຼະ. ຈັກໂມງເຈົ້າບ້າຮອດ? ຈັກໂຕບາງລວມເບິດ? ຫ້າກັບສາມ ພໍດີແປດ. ແປດໂຕເນາະ. ບໍ່ ຄັນເຮົາບົງງາມຄັກ. ຂີ້ຫຼາຍມັນກະລິ ມັນລ້ຽວ ມັນຫ່ຽວ. ເຂົາບົງເດ້. ບໍ່ ກໍໃຫ້ມັນໃຫຍ່ກ່ອນບົງ. ແຕ່ວ່າຄັນເຮົາບໍ່ບົງກໍຕ້ອງປາດຫ່າງໆເອົາ. ແມ່ນ ຂ້ອຍກໍວ່າຊິບົງແຫຼະ. ລະດັບຕົ້ນລະ 2 ແມັດເນາະ. ຕົ້ນນີ້ ກໍຊິບໍ່ໄດ້ທັບເນາະ ຫ້ອງສາຍລົມກ່ອນ. ເຮັດລາບສາລະວັນບໍ່? ບໍ່ຕິ. ເຮັດລາບອັນນັ້ນ ລາບສຸກ ລາບເນຍ ທຳມະດາເຮົານີ້. ລາບຂີ້ບາງ. ມັນເກາະເດ້ ເວລາຈະຊື້ມາເກາະ ເກາະມັນເກຍເລີຍ. ທີມງານເຮົາກະເພິ່ນກຳລັງເຮັດກັບເຂົ້ານະທຸກຄົນ ຄືພານເປົ່ານີ້ເພິ່ນກະ ຂອງຕະກຸນແຕ່ງເງິນທຳອິດ ຕັນ ອັນນີ້ເປັນລຸ້ນສອງຂອງແຕ່ງເງິນອອກມານີ້ ມັນແບບວ່າມັນຮຽບດີເດ້ ແຕ່ກ່ອນນັ້ນໜາປຶກໆເດ້ຂອງອ້າຍ. ອັນນັ້ນກໍວ່າປັບຈະໄດ້ກໍບໍ່ ນອນພື້ນລະ ໄປ. ໃສ່ຫຼາຍກໍແຊບຫຼາຍເດ້ເນາະ. ເປັນນ້ອຍແຊບນ້ອຍ. ເຮັດແບບເລືອດກ້າງ ເຮັດແບບເລືອດແປງເລີຍນີ້. ລູກຄັນລູກກໍຄັນດີຢູ່ຫັ້ນ ບໍ່ ເຂົ້າໄກ່ ປາດໂທ້ ບາດ ເອົາບ່ວງອີກອັນໜຶ່ງຊະ. ຊີມເບິ່ງຫັ້ນນະ ມີຄົນກົວ ພິລຶກອີ່ຫຼີ. ໝາກໄຮມັນທັງປາຍເບິດ ມັນເຫຼືອແຕ່ຫຍ້າຕ່ຳໆນັ້ນແຫຼະ ຕົ້ນໄມ້ກໍຕ່ຳ ໝາກໄຮກໍຕ່ຳແດ່. ຄວາມຂົມນີ້ບໍ່ໃຫ້ເວົ້າແລ້ວນະ ຄວາມຂົມ ໂຕນີ້ພິເສດເດີ ໂຕນີ້ ບໍ່ ຄິດວ່າຊິເອົາມາຍຸບເດີ. ນີ້ເດ້ ໂຕນີ້ເຈົ້າໃຊ້ແລ້ວບໍ່? ພັນຍາໄດ້ບໍ່ວ່າ? ຫາຍິນສຽງປືນບາດໜຶ່ງຢູ່ເດ້ລະ. ເພິ່ນຖືປືນໄປນຳບໍ່? ຕໍ່ໄກ່ມາ ຂົມ ບໍ່ໄດ້ຄື ຂົມອຳລຳເລີຍເນາະ. ບໍ່ໃຫ້ເວົ້າ ຈັບເປັນໄດ້ໝໍນີ້ ບໍ່ໃຫ້ເວົ້າຫຍັງ. ເອົາ ບັດນີ້ມາກິນເຂົ້ານຳກັນທຸກຄົນ ກິນກັບລາບບາງນະ. ໃສ່ຜັກໜາມ ວ່າຜັກໜາມບາດ ມັນໃຫ້ໃຫຍ່ບໍ່? ຜັກຫຍັງ? ເປົ່າ ໃຫຍ່ປານໃດຂອງໃຫ້? ສ່ຳນິ້ວມືນີ້ແຫຼະ ຄືວ່າ ໄກ່ບໍ່? ຮະ? ຈັ່ງໃດ? ບໍ່ນາ ບໍ່ໄກ່ນັ້ນນີ້ ໃຫ້ເງິນເດືອນ ບໍ່ໄດ້ແມ່ນຕົງຫົວຫີນໃດ ກາຍດ່ານນີ້ບໍ່? ກາຍດ່ານນີ້ບໍ່ ຫຼືວ່າໃສ? ບໍ່ນາ ຢູ່ນີ້ ນາລົງໄປໃນໂບກ ໃນໂບກ ຂ້າງໆໂບກ ແຄມຮ່ອງບໍ່? ແມ່ນ ຢູ່ຮ່ອງ ນົກເຂົາ ແຄມຮ່ອງບໍ່? ເຮົາໄປຍິງກ່ອນເດ້ ຄືແມ່ນຮ່ອງນັ້ນ ແຄມຮ່ອງ ເບິ່ງໃຫ້ມັນເປັນເຄືອຂຶ້ນ. ບໍ່ແມ່ນຕົວເຄືອໃດ ຕົວເຄືອຫຸ້ມຕົ້ນໄມ້ ບໍ່ແມ່ນ. ມັນມີສອງຕົ້ນນີ້. ອໍ ອີຫຼ້າມັນແກ່ແລ້ວດອກ ແກ່ແລ້ວ ຂອງແທ້ ມັນເລີ່ມຢາກບານ ມັນຢາກບານບໍ່? ແຕ່ມັນກຳລັງເປັນ ທາງ ມັນມີອັນເດ້. ບໍ່ເບິດເດ້ ຕັ້ງແຕ່ແປດ ກິນເພນພ້ອມນະ ຫວານ ລາບຕົວໜຶ່ງປະມານສາມຄົນກິນ ເຕັມທີ່ເດ້ນີ້. ມັນຢູ່ບ້ານເຮົາກໍບໍ່ຄ່ອຍໄດ້ກິນເດ້ ມັນບໍ່ຈັກຊິໄປຫາໃສ. ປິກດິບ ປິກດິບ ໃຜຊິເອົານີ້? ຍ້ອນມັນບໍ່ມີ ມັນບໍ່ມີ ມັນອຶດ. ຕ້ອງລູກໂດດ ພິກໂຄ່ນ ວ່າພິກກະສອບ 3,000 ເນາະ. ນີ້ແຫຼະ ຕົວນີ້ມັນຍັງເຜັດນະ. ເອົາ ເອົາ ໃຜເນາະເຄີຍຫຍອກກັນ ພານກຸ້ງກັບໃຜ ພານທອງບໍ່? ປ້ອນເທື່ອລະໝາກ ມາມ່າ ຄຸຍກັນຄັກນະ. ບໍ່ໄດ້ແສບທ້ອງນຳຫຍັງ ແສບທ້ອງນຳໝາກນ້ຳຂາວນີ້ແຫຼະ ຈັດໄປໂບງໃຫຍ່ມັນ. ກິນເຂົ້າກິນນ້ຳແລ້ວ ແລ້ວກະຊິກະກຽມເຄື່ອງຍ້າຍທີ່ພັກເຮົາ ຄືຊິລົງໄປສູ່ສາຍເຊນວນນະ. ໃນນີ້ນີ້ໄປຫາເລາະກໍບໍ່ພໍແຫຼະ. ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກະຊິຍ້າຍທັບມັນ ແຕ່ວ່ານາຍພານຍ່າງໄປກ່ອນນະ. ທີມງານເຮົາເພິ່ນຂີ່ລົດ ແລະສ່ວນໜຶ່ງເພິ່ນກະຍ່າງນຳກັນ. ຮອດແລ້ວທຸກຄົນ ຈຸດທີ່ເຮົາຊິພັກກໍຄືທີ່ເກົ່າທີ່ເດີມ ແກ້ງລະປີດ ບ່ອນເຄີຍກິນເຄີຍຢາກນີ້ແຫຼະ. ນີ້ ໂອ້ ແດດກໍພໍແດດ. ເອົາ ມາບັດນີ້ ກິນເຂົ້າລອບສອງ ກິນເຂົ້າກິນນ້ຳແລ້ວ ແລ້ວກໍຊິແຍກຍ້າຍກັນໄປຫານັ່ງຫ້າງປູກເປ ປູກເປນັ່ງຫ້າງ. ມາແບ່ງເອົານີ້ ນີ້ຫວາ ແບ່ງຕົວໃດ? ເອົາອັນນີ້ເນາະ ອັນນີ້ລາບບາງນີ້ແຫຼະ ເອົາຢູ່ ເອົາຢູ່ ເອົາ ບໍ່ໃຫ້ໄປແຕະພະດອງເດີ ລາບບາງເດີ ເພິ່ນບໍ່ມັກເດີ ເວົ້າງ່າຍໆ ເພິ່ນບໍ່ມັກໄດ໋ນີ້ ເພິ່ນວ່າເພິ່ນກິນແລ້ວເພິ່ນຊິວິນໆ ເພິ່ນວ່າ ລາບນີ້ບໍ່? ລາບນີ້ ເນາະ ລູກເພິ່ນເອົາເຈົ້າ ເພິ່ນເມົາ ເມົາ ແມ່ນ ຕົວນີ້ແຫຼະ ຕາຍໂລດ ທາງນີ້ແລ້ວມັນເບຍເລະ ໄປສອງອັນ ອັນແລກນີ້ແຫຼະ ຍົກຜູ້ສາວ ໂອ້ ອັນນີ້ມັນພໍເລີຍ ນີ້ມັນອັນຕະລາຍ ເຈົ້າສຳພາດເພິ່ນແມ່ນບໍ່? ບາດນີ້ ມາແຕ່ຫຼັງຊິໄປທາງຫຼັງ ລາວເປັນແລ້ວ ລາວເປັນແລ້ວ ເຂົາກະ ລາວພາຜ້າເຫຼືອງແລ່ນເລີຍ ນີ້ລາວເປີດ ພູມ 15 ເຖິງ 24 ອົງສາເຊລຊຽສພຸ້ນໃດ໋ ສ່ຳກັນກັບອັນພະຍາກອນອາກາດເຊລຊຽສດ້ວຍ. ຈຸດເດັ່ນຂອງກາແຟອາຣາບິກ້າ ຄືມີກິ່ນຫອມ, ລົດຊາດກົມກ່ອມ, ເປັນກາແຟທີ່ຄົນທົ່ວໂລກນິຍົມຊົມຊອບດື່ມກັນມາກທີ່ສຸດ ຄືພານແນມ ແລະ ຫຼັງຈາກກິນເຂົ້າກິນນ້ຳແລ້ວກະ ທີມງານເຮົາກະແຍກຍ້າຍກັນໄປນະ ຄືມື້ນີ້ກະເປັນຄືນທີສອງ ມາໃຊ້ຊີວິດຢູ່ໃນປ່າ ແລ້ວກະເປັນຄືນແລກທີ່ທີມງານຄົນຫາກິນຍ້າຍທີ່ພັກລົງມາສູ່ສາຍແມ່ນ້ຳເຊນວນ. ຕອນນີ້ເຮົາກະຊິໄປນັ່ງຫ້າງຜູກເປ ເຮົາໄປນີ້ໄປນຳກັນສາມຄົນ ຄືອ້າຍເພິ່ນນະ ແລະ ອ້າຍພິດ ແລ້ວກະພານຮຽງ ແລ້ວກະພານທອງ ກະໄປອີກທາງໜຶ່ງ. ເຮົາແຍກຍ້າຍກັນໄປຄົນລະທີ່ຄົນລະທາງ. ອ້າວ ຕອນນີ້ພານຮຽງເພິ່ນກະໄປສົ່ງອ້າຍແລ້ວນະ ແຕ່ວ່ານາຍພານຊິຖ້າເພິ່ນຢູ່ນີ້ ແຕ່ບໍ່ຮູ້ວ່າເພິ່ນຊິໄປສົ່ງນາຍພານຢູ່ຕົ້ນໃດອີກ. ໜ້ານີ້ນີ້ ບໍ່ວ່າຊິເປັນສັດຫຼາຍໆຊະນິດ ມັນຊິລົງມາສູ່ສາຍແມ່ນ້ຳເຊນວນນະ ເພາະວ່າແມ່ນ້ຳເຊນວນກະເປັນແມ່ນ້ຳໜຶ່ງທີ່ໃຫຍ່ ແລ້ວກະອຸດົມສົມບູນ ບໍ່ວ່າຊິເປັນສັດທາງບົກ ແລ້ວກະທາງນ້ຳຫຼາຍ. ອີກຢ່າງໜຶ່ງຄືໜ້ານີ້ກະເປັນລະດູໝາກໄມ້ນະ ເພາະວ່າຕາມຈ້າຍເຊນວນນີ້ ໝາກໄມ້ ບໍ່ວ່າຊິເປັນໝາກປາງ ລະດູນີ້ກະຄືໝາກເດືອຍໄກ່ກະຫຼາຍນະ. ໝູມັນກະເລີຍມາຊຸມຢູ່ບໍລິເວນເຂດນີ້. ເອົ້າ ມີແຕ່ລໍຖ້າພານຮຽງກ່ອນ. ຫຼັງຈາກວິດລະດູໝາກເດືອຍໄກ່ ແລ້ວກະໝາກປາງກະເລີ່ມຊິມາເຢືອນ ຄືໝາກປາງສຸກນີ້ກະເດືອນ 4 ຕໍ່ເດືອນ 5 ນະ. ນີ້ແຫຼະ ນີ້ຄືໝາກປາງເຮົາ. ເອົ້າ ຄືຕອນນີ້ເຮົາກະຜູກອູເສັດເປັນທີ່ລຽບຮ້ອຍແລ້ວທຸກຄົນ ມີແຕ່ນາຍພານກະຊິລໍໃຫ້ມັນຄ່ຳນະ. ກະຮອກທຸກຄົນນະ. ບັດຍາມເຮົາບໍ່ຢາກຍິງນີ້ຫຼາຍເດ້. ນີ້ ຕອນນີ້ຕາເວັນກະເລີ່ມຕົກດິນແລ້ວທຸກຄົນ. ໂອ້ ພຸ້ນນະ ແຕ່ບໍ່ຮູ້ວ່າພານຮຽງກັບອ້າຍເພິ່ນໄປນັ່ງຢູ່ໃສ. ກະຮອກມັນເຂົ້າມາກິນໝາກເດືອຍໄກ່ນີ້ສອງສາມໂຕ ແຕ່ວ່ານາຍພານບໍ່ໄດ້ທັບ. ຫຼັງຈາກເຮົາລົງແຕ່ຫ້າງແລ້ວກະ ເຮົາຊິເລາະກັບທັບທຸກຄົນ. ຕອນນີ້ກະເວລາ 6 ໂມງເຊົ້າ ຊິເຂົ້າ 7 ໂມງແລ້ວນະ ຕາເວັນກະເລີ່ມຂຶ້ນແລ້ວ. ໄປ ແຕ່ວ່າພານຮຽງກັບອ້າຍຈັກເມືອແລ້ວຈັກຫຍັງນະ. ນາຍພານລົງແຕ່ຫ້າງ ນາຍພານກະເລາະມາເລີຍ. ນີ້ແຫຼະ ເຮົາຊິຍ່າງເລາະເມືອຕາມຈ້າຍເຊເລີຍ. ໄປ ບັດນີ້ເຮົາໃຫ້ພໍ່ເພິ່ນມາ ຂ້າມມາຍ່າງພັງນີ້ນະ ເພາະວ່າເສັ້ນທາງນີ້ມັນເປັນທາງລົດ ມັນຍ່າງສະບາຍ ບໍ່ຄືພັງນາຍພານແຫຼະ ມັນເປັນແຕ່ທາງຕຸ້ຍ. ມາຮອດກະພໍດີພໍ່ໃຫຍ່ພໍກັນ. ທາງພາກສາມເພິ່ນກໍມາຫາກິນຫາຢາກຄືກັນ ກໍເລີຍຫາເພິ່ນຂ້າມມາສົ່ງຝັ່ງນີ້ ມັນຍ່າງສະດວກສະບາຍ. ຕອນນີ້ກໍເວລາປະມານ 7 ໂມງກວ່າແຫຼະທຸກຄົນ. ນາຍພານກໍຊິໄດ້ກັບທັບນະ ແຕ່ວ່າທີມງານເຮົາຈັກຊິມາຮອດທັບຄົບແລ້ວຈັກຍັງ ແລ້ວກໍໄປລຸ້ນນຳກັນວ່າໃນຄ່ຳຄືນນີ້ ທີມງານເຮົາຊິໝານຫຍັງນະ. ແຕ່ວ່ານາຍພານນີ້ບໍ່ໝານ ໄປນັ່ງຫ້າງກໍບໍ່ພໍ້ຫຍັງ ຮອນກໍບໍ່ເຂົ້າ. ຕອນນີ້ກໍທີມງານເຮົາກໍມາຄົບກັນແລ້ວນະ ມາເບິດແລ້ວ ຍັງບ່າວຍ່າເນາະ ຈັກເປັນຈັ່ງໃດ. ພານໄກ່ກໍບໍ່ໝານຫຍັງ ມີແຕ່ປູປາໜ້ານ້ຳ. ພານເຜົາເພິ່ນກໍມາແລ້ວ ລອງເອົາອອກເບິ່ງແຫຼະ. ເອົາແຫຼະ ປາຕົວນີ້ບໍ່ມີຫົວ ພານໝໍ້. ຮະ? ວ່າບໍ່ມີຫົວ. ໂອ້ຍ ຈະພໍດອກ ພານທອງ ຈັ່ງໃດ ປາຫົວຂາດ. ປາບໍ່ມີຫົວ. ຈັກໄປຕຳມອງຈັ່ງໃດ ມັນບໍ່ມີຫົວແລ້ວ ເນາະ ມອງນີ້. ໂອ້ຍ ສອງອັນບໍ່ ຫົວບໍ່ມີ ສອງອັນນີ້. ໂອ້ ໂອ້ ມີແຕ່ຫົວ ປະຫຼາດ ປະຫຼາດ. ຕອນນີ້ທີມງານເຮົາກະຊ່ວຍໆກັນເຮັດກິນເຮັດຢາກນະ ສ່ວນນາຍພານນີ້ກະປີ້ງປະຫຼາດນີ້ ແຕ່ວ່າພານຕ້ອມເພິ່ນກະເອົາໄປແຫຼະ ປະຫຼາດສາມໂຕ ເຮົາປີ້ງນີ້ບະ. ຄວາມແຊບກໍຂຶ້ນຢູ່ກັບປະຫຼາດນະຄັບ ຂຶ້ນຢູ່ກັບຄົນມັກແດ່. ມັນກໍເບິດເທົ່ານັ້ນ ແຕ່ວ່າປີ້ງທາປາແດກ. ເບ້ຍ ເຊຟມາຈາກໃສນີ້? ມາຈາກ ຄົນສູງ. ມື້ເຊົ້ານີ້ເມນູເຮົານີ້ກໍຫຼາຍ. ບໍ່ທັນປຸງເລີຍເນາະ. ຍັງ ໃຜເຈົ້າປຸ ໃຜແດ່ ຕົ້ມນ້ຳປຸງແລ້ວບໍ່? ສົດເບິ່ງ ລອງເບິ່ງ. ໂອ້ຍ ກ່ອນເຫັນວ່າ ຫຼາຍມັນສຸກກ່ອນ. ຂາດບໍ່ໄດ້ພໍ່ຄົວນີ້ ພານຮຽງ. ກິນດອກໄຂ່ລະຫວານໃນປາກເນາະ. ທີມງານເຮົານີ້ກໍບໍ່ວ່າແຕ່ເນື້ອໝາກເວີ ເນື້ອປານີ້ກໍຊອຍ. ເອົາ ກ້ອຍແຈ່ວ ສົ້ມໆ ມັນກໍເບິດເທົ່ານັ້ນແຫຼະ ກິນຊອຍພື້ນທ້ອງປາ. ປານວນຈັນ ພໍ່ໃຫຍ່ຈ່ອຍເພິ່ນວ່າຊິລວນເອົາ. ບໍ່ໄດ້ລວນ ລວກເອົາເນາະ ຫຼືຂົ້ວ. ງານເຮົານີ້ຄັບ ຊວນໆຢູ່ ແບ່ງໜ້າທີ່ກັນເຮັດນີ້ແຫຼະ ເຂົາວ່າຫຼາຍຄົນດີ. ທີມງານເຮົາກະວຸ່ນໆເລີຍ ແຕ່ລະຄົນແຕ່ງກິນແຕ່ງຢາກ. ກ້ອຍແຈ່ວຕິ ໄດ້ແລ້ວບໍ່? ຕົວນີ້ເດັດເຮັດບໍ່ໄດ້ ເອົາມາໃສ່ນີ້ ເນາະ ອ້າຍໃຫຍ່ເນາະ ຫຼາຍໆໆ ພໍ ຂ້ອຍກໍມາຮ່ວມອ້າຍໃຫຍ່ນີ້ກະ ສະແດງວ່າມານ ມາແຕ່ກິນ ເອົາລະ ກະຮອກ ຊ່າງຄືມາຢູ່ໃນນີ້ ອັນນີ້ຮະ ໄດ້ກິນສີມືອ້າຍໃຫຍ່ນີ້ກະ ຊິລອງຖ້າກິນໄດ້ນີ້ ບໍ່ແມ່ນວ່າບໍ່ຢາກເຮັດ. ນີ້ແຫຼະ ຂອງມັກ ໂອ້ ນີ້ ປີ້ງປາຫຼາດເຮົາ. ເອົາ ເບິ່ງແບ່ງກ່ອນ. ໂອ້ ຢາຊ່ວຍແລ້ວບໍ່? ເບິ່ງໃຫ້ ຈຳເດີ ຕູ້ຈ່ອຍ ເອົາ ນີ້ ຢູ່ໃນລະບົບ. ໂອ້ຍ ອາຫານ ປ່ຽນກັນເອົາ ໂອ້ຍ ຄວາມແຊບ. ເອົາ ພາເຂົ້ານີ້ຍາວປະມານ 3 ແມັດ ໂອ້ຍ ເພາະວ່າທີມງານເຮົາຫຼາຍ. ເບິ່ງ ເອົາ ກິນເຂົ້າຕ້ອງຈ້ຳແຈ່ວກ່ອນ ມັນຈັ່ງໃຈເດັດ. ໃຈເດັດບໍ່? ແມ່ນ. ເອົາ ກິນ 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 ມັນບໍ່ຜ່ານເທາະ. ເອົາ ມາບັດນີ້ ກິນເຂົ້ານຳກັນ. ນີ້ ເປັນຈັ່ງໃດ? ສຸດຍອດ ສຸດຍອດນີ້ແມ່ນຫຍັງ? ໃບອ່ອນຕິ? ເຮືອນີ້ ເຮົາກະມຸດເອົາຂຶ້ນ ແລ້ວແຫຼະທຸກຄົນ ມີແຕ່ລໍໄດ້ເວລານາທີກໍຄືປະມານ 6 ໂມງກວ່າ ເຮົາກໍຊິລ່ອງເຮືອພຸ້ນແຫຼະ ທີ່ເກົ່າທີ່ເດີມ ບ່ອນເຄີຍໝານ ໄປກໍໄປກັບພານເປົາຂອງເກົ່າ ທີມງານເຮົາເພິ່ນບໍ່ໄປ ເພິ່ນຊິຂຶ້ນໂຄກ ເຮົາກໍຈຳເປັນຕ້ອງໄປນຳກັນອີກລອບ ກໍມີແຕ່ລໍຮັບເບິ່ງຮັບຊົມວ່າຊິໝານຫຼືບໍ່ໝານ. ຖ້ຽວນີ້ກໍເປັນຖ້ຽວທີສອງທີ່ເຮົາກັບພານເປົາຊິລ່ອງເຮືອນຳກັນ. ເຮືອເຮົາກໍເຮືອໃຫຍ່. ຕອນນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນ. ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ກໍຂໍປິດໄວ້ພຽງປາໃນສອງຄືນ ກໍຍັງບໍ່ໝານຫຍັງ. ຂອບໃຈ FC ທຸກຄົນນະ ທີ່ເຂົ້າມາຮັບເບິ່ງຮັບຊົມຄລິບຂອງນາຍພານຕັ້ງແຕ່ຕົ້ນຈົນຈົບຄລິບ. ທີ່ສຳຄັນກໍຢ່າລືມຝາກກົດໄລກົດແຊ ແລະ ກົດຕິດຕາມ ເພື່ອຊິບໍ່ພາດຄລິບໃໝ່ໆອີກຕໍ່ໄປ. ຂອບໃຈທຸກຄົນ.